ກາບທັກທາຍສະບາຍດີພີ່ນ້ອງ. ມື້ນີ້ມາມີແນວມາແບ່ງປັນເນາະ ໜ້ອຍໜຶ່ງ. ຄລິບນີ້ສຳລັບມືໃໝ່ເດີພີ່ນ້ອງເດີ, ມືໃໝ່ທີ່ກຳລັງຢາກສົນໃຈໃນກາເຟເນາະ ຫຼືວ່າມີແຜນຢາກປູກກາເຟເນາະ. ສຳລັບມືເກົ່າບໍ່ວ່າກັນເດີພີ່ນ້ອງເດີ, ຜູ້ໃດຮູ້ແລ້ວກໍບໍ່ວ່າກັນເນາະ. ສຳລັບການປູກກາເຟນີ້ເນາະ ຜູ້ໃດທີ່ກຳລັງສົນໃຈ ສິ່ງໜຶ່ງທີ່ເຮົາຕ້ອງໄດ້ຕຽມເນາະ ກ່ອນຈະປູກກາເຟເນາະ. ອັນທີໜຶ່ງເນາະ ແມ່ນຕ້ອງໄດ້ຕຽມໃຈເດີພີ່ນ້ອງເດີ, ເພາະວ່າກາເຟເຮົາປູກບໍ່ແມ່ນປີດຽວມັນຈະໄດ້ຮັບຜົນໂລດເນາະ. ປູກ 3 ປີເນາະ, 3 ປີຈັ່ງໄດ້ຮັບຜົນເນາະ, ຈັ່ງໄດ້ເກັບວ່າຊັ້ນຊະເນາະ. ສະນັ້ນແຫຼະ ເຮົາຕ້ອງໄດ້ຕຽມວ່າ ເຮົາມັກແທ້ບໍ່ເນາະ ຫຼືວ່າຢາກເຮັດແບບຕາມກະແສເນາະ, ເຫັນກາເຟຂຶ້ນມີລາຄາກໍຢາກເຮັດ. ອັນນັ້ນຖືວ່າບໍ່ຢາກລອດເນາະ. ຂ້າພະເຈົ້າເຫັນຫຼາຍຄົນທີ່ມາເຮັດສວນເນາະ, ມາເຮັດໄດ້ປີໜຶ່ງສອງປີ ແລ້ວກໍປະເນາະ, ປະໃຫ້ຫຍ້າມັນຖ້ວມ ກໍຖືວ່າບໍ່ໄດ້ຮັບຜົນໂດດໃດເນາະ. ເພາະວ່າກາເຟນີ້ມັນຕ້ອງຮັກສາຫຼາຍຢ່າງເນາະ. ຈະປູກປີທຳອິດນີ້ ເຈົ້າຕ້ອງໄດ້ເສຍຫຍ້າເນາະ, ເພາະວ່າສີດກໍບໍ່ໄດ້ເນາະ, ຕັດກໍໄດ້ຢູ່ເນາະ, ແຕ່ເຈົ້າຕ້ອງໄດ້ເສຍອ້ອມຕົ້ນກ່ອນຈະຄ່ອຍຕັດ. ສະນັ້ນແຫຼະ ປີໜຶ່ງເສຍນີ້ສາມສີ່ເທື່ອເນາະ, ມັນຈະເປັນແນວນັ້ນເນາະ. ສອງແຫຼະ ປີທີສອງ ເຈົ້າກໍຍັງໄດ້ຕັດ ໄດ້ສີດ ເທິງປຸຍ ເທິງຝຸ່ນເນາະ, ເທິງດິແໜງ ແຕ່ງກິ່ງແຕ່ງງ່າ ຫຼາຍຢ່າງເນາະ ໃນຊ່ວງໄລຍະເວລາ 3 ປີ. ສະນັ້ນແຫຼະ ມັນຕ້ອງໃຊ້ຫຼາຍຢ່າງເນາະ ກ່ອນມັນຈະເປັນສວນເນາະ. ລວມໄປທັງທຶນເນາະ, ທຶນທີ່ເຮົາຈະນຳເຂົ້າມາເຮັດກ່ຽວກັບສວນນີ້ເນາະ, ໂຕນັ້ນແມ່ນຕ້ອງໄດ້ມີເນາະ, ເພື່ອວ່າເຮົາຈະຊື້ເປັນຢາເນາະ, ຢາຂ້າປອກຂ້າເພ້ຍ ເປັນຝຸ່ນເນາະ ເປັນປຸຍ ພວກນີ້ເຮົາຕ້ອງໄດ້ໃຊ້. ໂຕນັ້ນແມ່ນສິ່ງໜຶ່ງເນາະ ທີ່ເຮົາຈະຕ້ອງໄດ້ກຽມ. ໂຕທີສອງເນາະ ພີ່ນ້ອງເນາະ, ສຳລັບກາເຟນີ້ເນາະ ເຮົາກໍບໍ່ສາມາດຮັບປະກັນໄດ້ວ່າມັນຈະເປັນລາຄາຕະຫຼອດບໍ່ເນາະ, ເພາະວ່າໃນໄລຍະຜ່ານມາມັນກໍມີທັງຂຶ້ນມີທັງລົງເນາະ. ຊ່ວງໜຶ່ງມັນກໍຂຶ້ນຮອດໂລ 25,000 ແຕ່ກີ້ເນາະ, ສຳລັບກາເຟໂຣບັສຕາ ຖືວ່າແພງເນາະ, ແຕ່ວ່າມັນຂຶ້ນແຕ່ 10 ປີຫຼັງພຸ້ນເນາະ, 10 ປີຫຼັງມັນຂຶ້ນແລ້ວມັນກໍລົງເນາະ. ມາປີນີ້ມັນ ມາປີກາຍມັນກໍຂຶ້ນຢູ່ແສນປາຍໜ້ອຍໜຶ່ງເນາະ, ແສນສິບປາຍພັນ ໝາກຊ້ອມເນາະ. ສະນັ້ນແຫຼະ ເຮົາຕ້ອງໄດ້ກຽມ ເຮົາຮັບໄດ້ບໍ່ກັບລາຄາທີ່ມັນຈະຕົກເນາະ, ໂຕນັ້ນເຮົາກໍຕ້ອງໄດ້ກຽມເນາະ. ສະນັ້ນແຫຼະ ເຮົາເຮັດສວນນີ້ ເຮົາກໍຕ້ອງສຶກສາຕະຫຼາດໄປນຳເນາະ, ໂດຍສະເພາະແມ່ນເສດຖະສາດເນາະ ທີ່ເຮົາຮຽນມາ. ແຕ່ວ່າຕາມແນວຄວາມຄິດຂອງຂ້າພະເຈົ້ານີ້ເນາະ ຄິດວ່າຕໍ່ໜ້າໄປມັນກໍຊິເປັນລາຄາເນາະ, ເພາະວ່າຈັ່ງໃດຈັ່ງວ່າມັນຈະເປັນ ເພາະວ່າອາກາດເນາະ ອາກາດມັນມີການຜັນຜວນເນາະ. ຢູ່ລາວເຮົານີ້ມັນ ເຖິງວ່າມັນຈະແລ້ງ ຫຼືວ່າມັນຈະຝົນ ສ່ວນຫຼາຍມັນຈະບໍ່ຕາຍເນາະ ເນາະ ກາເຟ ມັນເປັນບາງເຂດຊື່ໆເນາະ. ສຳລັບອັນນັ້ນນະ ສ່ວນຫຼາຍນີ້ແມ່ນມັນບໍ່ຕາຍເນາະ, ຄືໝອກລົງນີ້ສ່ວນຫຼາຍກະມັນເປັນບາງເຂດຊື່ໆ, ແຕ່ວ່າສຳລັບຢູ່ຕ່າງປະເທດມັນຈະເປັນເບິດເນາະ. ຄືຢູ່ມາເລຈັ່ງຊີ້ເນາະ, ຢູ່ບຣາຊິວ ພວກທີ່ວ່າເຂົາອັນນັ້ນນະ ສົ່ງກາເຟເປັນລະດັບຕົ້ນໆ ຄືວ່າ ຖ້າວ່າວິກິດທາງສ ະພາບອາກາດນີ້ຖືວ່າເອົາບໍ່ໄດ້ເນາະ. ສະນັ້ນແຫຼະ ຂ້າພະເຈົ້າຄິດວ່າບ້ານເຮົານີ້ຍັງມີໂອກາດເນາະ. ອີກຕໍ່ໄປກໍຍັງຊິເປັນລາຄາພີ່ນ້ອງ. ສະນັ້ນແຫຼະ ປູກຕອນນີ້ກໍບໍ່ເສຍຫາຍເນາະ ເພາະວ່າເຮົາປູກເທື່ອດຽວ ເຮົາກິນໄດ້ຕະຫຼອດຊີວິດເນາະ. ບາດນີ້ອັນທີສາມເນາະພີ່ນ້ອງເນາະ ທີ່ເຮົາຕ້ອງກຽມ ເຮົາຕ້ອງຮູ້ວ່າໄລຍະໃດເຮົາເປັນເຈົ້າຂອງວຽກໃນສວນເນາະ ແລະ ໄລຍະໃດເຮົາເປັນເຈົ້າຂອງສວນ. ສະນັ້ນແຫຼະ ໄລຍະ ຖ້າວ່າເຮົາເມື່ອຍເນາະ ເຮົາເຮັດໄປແລ້ວໃນໄລຍະໜຶ່ງ 5-6 ປີ 7-8 ປີ ເຮົາມີທຶນມີຮອນ ເຮົາເມື່ອຍ ເຮົາກໍສາມາດເປັນເຈົ້າຂອງສວນໄດ້ພີ່ນ້ອງ ຈ້າງເຂົາໄປເຮັດໂລດເນາະ. ຖືວ່າຕົວຢ່າງວ່າຜົນຜະລິດເຮົາໄດ້ 100 ຈັ່ງຊີ້ເນາະ ເຮົາກໍເອົາສ່ຳ 50 ກໍພໍແລ້ວເນາະ. ສະນັ້ນແຫຼະ ຢາກຝາກໄວ້ສ່ຳນີ້ເນາະພີ່ນ້ອງເນາະ.